ໝາກໄມ້ປ່າພີ່ນ້ອງ ໝາກໄມ້ປ່າ ພີ່ນ້ອງປ້ອງປາຍ ຢູ່ຄັນນາສາວຊຸບປະນີເອງ. ນີ້ຄືໝາກຫວ້າພີ່ນ້ອງ ໝາກຫວ້າ ໝາກຫວ້າທີ່ເຮົາເກີດຕາມປ່າຕາມໂຄກ ຕາມໄຮ່ຕາມນາພີ່ນ້ອງ ແຕ່ກີ້ແຕ່ກ່ອນຫຼາຍໆ. ຊຸມື້ນີ້ຫາຍາກພີ່ນ້ອງ ຫາຍາກອີ່ຫຼີ. ນາທົ່ງຫ້ວຍ ທົ່ງນາຫ້ວຍສາວຊຸບນີ້ກໍບໍ່ມີພີ່ນ້ອງ ເຫຼືອແຕ່ນາໂຄກຕົ້ນດຽວເທົ່ານັ້ນ ມີຕົ້ນດຽວເທົ່ານີ້ນະຈ້າພີ່ນ້ອງ. ມາເບິ່ງນຳກັນເລີຍ ມື້ນີ້ມາຣີວິວໝາກຫວ້າພີ່ນ້ອງ. ໂອ້ຕາຍ ໝາກຫວ້າ ໝາກຫວ້າ ໂອ້ ເຕັມຕົ້ນ ເຕັມຕົ້ນພີ່ນ້ອງ ຕົ້ນເຕ້ຍໆ ຕົ້ນຕ່ຳໆ ແຕ່ວ່າໝາກເຕັມອາຍະ ພີ່ນ້ອງຈ້າ. ຢູ່ນາໂຄກ ເຮົາມາມື້ນັ້ນນະໝາກນ້ອຍໆ ຂຽວໆ ມາວັນນີ້ສຸກແລ້ວອະ ເຕັມຕົ້ນເລີຍ. ທັກທາຍສະບາຍດີພີ່ນ້ອງ ຕອນນີ້ສາວຊຸບປະນີກໍມາຮອດນາໂຄກເປັນທີ່ຮຽບຮ້ອຍພີ່ນ້ອງຈ້າ. ມາຮອດນາໂຄກແລ້ວ ຂີ່ລົດຈັກມາ ຊຸມອ້າຍເພິ່ນຂີ່ລົດໄຖມາ ແລ້ວເຮົາຊິມາຫວ່ານເຂົ້ານາໂຄກພີ່ນ້ອງ. ແຕ່ວ່າສອງໄຮ່ທາງໂນ້ນທີ່ເຮົາມາໄຖມື້ນັ້ນ ທີ່ສາວຊຸບປະນີມາຣີວິວໄຖມື້ນັ້ນນະ ລຽບຮ້ອຍ. ມື້ວານນີ້ໄປສົ່ງສະການ ໄປງານສົບ ກໍເລີຍບໍ່ໄດ້ມານຳຊຸມອ້າຍ. ອ້າຍບາງກັບນ້າເຂີຍເພິ່ນເຮັດຈັດການລຽບຮ້ອຍສອງໄຮ່ພີ່ນ້ອງ ແລ້ວລຽບຮ້ອຍ ຫວ່ານແລ້ວ ຫວ່ານແຫ້ງພີ່ນ້ອງໂຕນີ້. ລຸງຂາວເພິ່ນກໍມາໄດ໋ມື້ນີ້ ລຸງຂາວກໍມາ ແລ້ວກະຊິລົງຕໍ່ ລົງຕໍ່ ລົງຫັ້ນເປັນຂອງລຸງຂາວພີ່ນ້ອງ. ລຸງຂາວເພິ່ນຊິເຮັດ ຜູດລຸງລອນແດ່ ຜູດລຸງລອນ ຜູດລຸງຂາວ ເພິ່ນຊິເຮັດລົງໄປ ແລ້ວສາວຊຸບປະນີກໍຕໍ່ລົງໄປ ຕໍ່ລຸງຂາວລົງໄປອີກ ປະມານຈັກໄຮ່ພຸ້ນ. ປີນີ້ເຮົາເຮັດເບິດປີນີ້ ໂອ້ ພາກັນເຮັດກັບຊຸມນ້າເຂີຍ. ແລ້ວຊິພາລົງໄປເບິ່ງຕອນຫວ່ານເດີພີ່ນ້ອງ ແຕ່ຕອນນີ້ເຮົາມາເບິ່ງເຂົ້າເຮົາກ່ອນ. ໝາກຫວ້າມື້ນະເຮົາມານະ ທັນໄດ້ສຸກເດ້ລຸງ ບັດມາຫວ່ານເຂົ້າບັດສຸກມື້ນີ້ນະ ມື້ນັ້ນນະຍັງບໍ່ໄດ້ສຸກເດ້ ຊິໄປເບິ່ງ ຊິພາໄປເບິ່ງພີ່ນ້ອງ. ເພິ່ນກໍເຮັດນາຄືກັນພີ່ນ້ອງ ປີກາຍນີ້ບໍ່ໄດ້ເຮັດ ປີນີ້ເຮັດ. ໄປເກັບກິນນະແມ່ ຜູ້ໝາກຫວ້າສຸກແລ້ວ ປີນີ້ ດຽວນີ້ພັດບໍ່ແຊບຊື່ໆຢູ່. ເບິ່ງ ເຮົາຊິໄປຊີມເບິ່ງ. ໂອ້ ຈັກເຮັດແນວໃດຊິໄດ້ເຂົ້າໄດ້ນ້ຳ ເບາະໄຮ່ບັກໃຫຍ່ກໍດີ. ໃສ່ປຸ໋ຍຫຼາຍໆ ຈັກໄດ້ເທົ່າໃດ ໄດ້ 30 ບໍ່ ຫຼືໄດ້ເທົ່າໃດ 30 ຫາກບໍ່ໄດ້ສີດໄດ໋ ເຮົາບໍ່ໄດ້ສີດຢາຈັກເທື່ອ. ເອີ ປີກາຍນີ້ເອົາລົດໄຖໃຫຍ່ເດ້ ບໍ່ມີປີກາຍນີ້ ຟັງເບິ່ງປີນີ້ແຫຼະ. ມັນເປັນນຳຕົ້ນໄມ້ນີ້ ເຮົາວ່າຊິເອົາຕົ້ນໄມ້ອອກ ແລ້ວຊິເອົາຕົ້ນໄມ້ໂຕນີ້ອອກນີ້ ມັນບໍ່ມີເຂົ້າໝ່ອງຕົ້ນໄມ້ນີ້ ຕົ້ນໄມ້ຫຼາຍແລ້ວມັນບໍ່ເປັນ. ໄຮ່ນີ້ຢາກແລ້ວແດ່ ໄຮ່ນີ້ ຫາກມື້ນີ້ພັດແຂນ ມື້ວານນີ້ພັດແລ້ວໄດ໋ ເຂົາເຮັດນະ. ເພາະວ່ານານະມັນງາມແຕ່ຂ້າງດຽວ ໄຮ່ໃດກໍງາມຂ້າງດຽວ. ຄັນສະແດງວ່າຄັນມັນງາມແບບສອງຂ້າງເລີຍນະ ເຮົາຊິໄດ້. ມັນເປັນນາສີ່ໄຮ່ ສີ່ໄຮ່ໃດ໋ ໄຮ່ດຽວນີ້ນະ ເຮົາມາດຸດໃຫ້ມັນເປັນໄຮ່ດຽວຫັ້ນເດ. ປາດ ພີ່ນ້ອງປ້ອງປາຍ ອາຫູຍ ຂອງແທ້ ຂອງແທ້. ອ້າໂຫ ໄດ້ສຽມມາຝາກຕາວັນນ້ອຍ. ກິນຈົນປາກແຫຼພຸ້ນ. ໂອ້ຍ ຫຼົ່ນເລີຍ. ປາດ ປ້າມາກິນແດ່ແມ່ ສະບັດດົກແທ້. ມາມື້ນັ້ນນະ ຈໍ້ນ້ອຍໆໜຶ່ງ ມາມື້ນີ້ເພາະວ່າສຸກແຫຼະ. ນີ້ເດ້ ຄືແບບນີ້ເຮົາກໍກິນໄດ້ແລ້ວພີ່ນ້ອງ. ໂອ້ໂຫຍ ດຽວຊິມາຣີວິວໃຫ້. ໂອ້ຍ ໝາກໄມ້ທຳມະຊາດພີ່ນ້ອງ ກົກໝາກເດື່ອ ກົກປາກ ໝາກເດື່ອກໍສຸກ ພໍໝາກເດື່ອພຸ້ນ. ວ້າວ ລົດຊາດ ສົ້ມໆ ຝາດໆ ບໍ່ຫວານ ຕົ້ນນີ້ ຫຼືມັນເປັນສ່ຳນີ້ບໍພີ່ນ້ອງ? ຫວານນິດໆ ຫວານນິດໆ. ລູກກໍສະບັດໃຫຍ່ແທ້. ໝາກຫວ້າໃຫຍ່ພີ່ນ້ອງເອີຍ. ມື້ນັ້ນມາເຫັນໜ່ວຍນ້ອຍໆໜຶ່ງ ບັດມັນໃຫຍ່ຂຶ້ນມາ ມັນຄືຕຸ້ຍແທ້. ມັນຈະມີສາມສີ ແລກໆເກີດກໍຈະເປັນສີຂຽວໆ ພໍໃຫຍ່ຂຶ້ນມານິດໆເປັນສີຊົມພູ ໂຕຂຶ້ນມາອີກນິດກໍເປັນສີດຳພີ່ນ້ອງ. ທຸກຢ່າງເໝືອນກັນໝົດ ທຳມະຊາດ ຖ້າສຸກແລ້ວກໍດຳ ດຳແລ້ວກໍຫ່ຽວພີ່ນ້ອງຈ໋າ. ດຳໄປດຳມາກໍຫ່ຽວບາດນີ້ ບໍ່ກິນຈັກເທື່ອ ຫຼົ່ນຖິ້ມຫ່ຽວ. ຊິວ່າແນວໃດຊະ ດົກແຮງ ດົກແບບ ຄັນແມ່ນເປັນເງິນນະ ສ່ຳຊິໄດ້ ອັນນີ້ ຄັນແມ່ນຂາຍໄດ້ນະ ຫຼືວ່າຖ້າເຮົາເອົາໄປຂາຍຢູ່ແບບອັນນັ້ນເນາະພີ່ນ້ອງ ທີ່ມອງແບບ ໄປຂາຍຢູ່ກຸງເທບຊີ້ເນາະ ຄົນບ້ານນອກບ້ານນາທີ່ເຮົາເຄີຍກິນ ເຮົາກໍຊິຄິດຮອດບ້ານນະ. ນີ້ເດ້ ຄິດຮອດບ້ານກໍຊິຢາກຊື້ກິນແລ້ວບາດນີ້. FC ທ່ານໄຫນຢາກໄດ້ ທັກມາເລີຍຄ່ະ ດຽວສົ່ງໃຫ້. ມັນຊິຮອດຢູ່ບໍ່ພີ່ນ້ອງ ສົ່ງໝາກຫວ້ານີ້ຮະ? ສາວຊຳນີ້ວ່າບໍ່ຮອດດອກ ມັນຊິເລະກ່ອນ ມັນບໍ່ເປັນຕາຂາຍອອນລາຍດອກພີ່ນ້ອງເອີຍ. ມື້ນີ້ ສຸກແຮງອີກ ວ່າສຸກແລ້ວ ເຕັມຕົ້ນ ເຕັມຕົ້ນພີ່ນ້ອງຈ໋າ. ປາດ ຕອນນີ້ສາວຊຳນີ້ຢູ່ທົ່ງນາໂຄກເດີພີ່ນ້ອງ ຢູ່ນາໂຄກ ນາໂຄກພີ່ນ້ອງ. ມາເກັບໝາກຫວ້ານຳກັນ ກິນໝາກຫວ້ານຳກັນພີ່ນ້ອງ. ດຽວຊິກິນໃຫ້ເບິ່ງນະຈ້າພີ່ນ້ອງຈ້າ ສົດໆຈາກຕົ້ນ. ຄຸນແມ່ບອກວ່າຢ່າເກັບນະ ເຮົາກໍຕ້ອງກິນແບບນີ້. ປາກຊິແຫຼບະ ຈຳບະ. ລົດຊາດ ຊຸມເຮົາແຕ່ກີ້ແຕ່ຍັງນ້ອຍຄືມັກແທ້ພີ່ນ້ອງ ແຕ່ວ່າລົດຊາດມັນໄດ້ຢູ່ ມັນຊິອອກສົ້ມຫວານນິດໆ ຫວານໜ້ອຍໆ ຝາດໆ ພີ່ນ້ອງ. ເບິ່ງເດີ ຂົມກໍມີ ດຽວຊິມາກິນໃຫ້ເບິ່ງ ລອງອີກຄຳ. ຫວານ ຫວານນິດ ປ່ຽວນິດ ສົ້ມ ສົ້ມທັງຫວານ ມັນກໍແຊບຢູ່ເດ້ແຫຼະພີ່ນ້ອງ ກິນກໍຄັກ. ປາກິນແຫຼະແມ່ ໄປກ່ອນເດີ. ຖາມລູກວ່າ ມີລົດຊາດສົ້ມ ຝາດ ຂົມ ຫວານ ຢູ່ໃນລູກດຽວ. ຖືວ່າຄົນເປັນເບົາຫວານໜ້າຈະກິນໄດ້ພີ່ນ້ອງ. ໝາກໄມ້ປ່າພີ່ນ້ອງ ເຮົາຊິລົງ ຂັບລົດລົງໄປພຸ້ນ ໄປເບິ່ງ ອັນ ນາເຮົາເຮັດອີກຢູ່ລຸ່ມພີ່ນ້ອງ. ງາມບໍ່ລະເດ້ ໂຕຫວ່ານ ອັນ ທົ່ງນັ້ນນະ ໂຕຫວ່ານຕອນຝົນມັນເຊົາເດ້ ເຮົາຫວ່ານນ້ຳຂຽວຄັກ. ແຖວໂນ້ນນະກະຫວ່ານແຫ້ງກະເລີ່ມອອກແລ້ວ ມື້ວານນີ້ ມື້ນີ້ກະຂຽວແລ້ວ. ໄປ ໂອ້ ເລກ 4 ຂີ່ລົດຈັກພີ່ນ້ອງ ຈັບກ້ອງເອງນະຈ໊ະ. ດຽວຊິຣີວິວທົ່ງໄຮ່ທົ່ງນາ. ໂອ້ຍ ຄັກພີ່ນ້ອງເອີຍ ບັນຍາກາດແບບ ໄດ້ ຊິຕາລາຍຈັກໜ້ອຍ ເຂົາເຈົ້າສີດຢາແລ້ວທາງນີ້. ລຸງຂາວກຳລັງຫວ່ານ ພໍດີບໍ່ຈັກລຸງຂາວ ຢາກອັນ ຍັງຢາກສົ້ມຢູ່ເນາະ ຍັງບໍ່ແຫ້ງຊ້ຳ. ໂອ້ ລຸງຂາວເຮັດຫຼາຍໄດ໋ ປີນີ້ຮອດພຸ້ນ. ໂອ້ ເຮັດເບິດພີ້ເລີຍ ລຸງຂາວເຮັດພີ່ນ້ອງເອີຍ ປີນີ້ຮອດພີ້. ແຕ່ກີ້ສາວສຸມນີເຄີຍເຮັດ ແຕ່ລຸງຂາວບໍ່ເຮັດເນາະ ເຮັດມາຮອດພີ້ແຫຼະ ຂາຍໄດ້ເງິນ 10,000 ພີ່ນ້ອງເອີຍ. ແຕ່ກີ້ໂລລະມັນບໍ່ແພງ ຊຸມື້ນີ້ເຂົ້າກະແພງແຫຼະ. ແຕ່ກີ້ໂລ 6 ບາດ 7-8 ບາດເນາະ ແຕ່ກີ້ 8 ບາດ. ອັນນີ້ໃສຂອງເຮົາ ພູດໃສ ຮອດໃສ ນີ້ຂອງຊຸມເຮົາເຮັດພີ່ນ້ອງ ນີ້ຂອງເຮົານະຈ໊ະ. ອ້າຍ ຄືບໍ່ມີຮົ່ມຢູ່ບໍ? ນີ້ ວ້າວ ໄປ ພີ່ນ້ອງ ຕາລາຍຈັກໜ້ອຍ. ໃສຂອງເຮົານະເຍີະ ນີ້ບໍ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດໄຮ່ນີ້ບໍ? ເຮົາເຮັດເຈັດໄຮ່ພີ່ນ້ອງ. ເຮີ ເຮັດເຈັດໄຮ່ ເຮັດຂາຍກະຊິໄດ້ເງິນຈັກກີບ ຖ້າມາລຸ້ນນຳກັນເດີພີ່ນ້ອງເອີຍ. ດຽວເຮົາຊິແຍກອອກ ໂຕນີ້ເຮົາຊິເຮັດຂາຍ ມ້ວນເຮົາເຮັດກິນເນາະ. ນາທົ່ງນັ້ນກະເຮັດກິນ ນາທົ່ງນີ້ເຮົາກະເຮັດກິນ. ແລ້ວຊິມາລອງເບິ່ງເຮັດຂາຍ ທຳເປັນລາຍໄດ້ພີ່ນ້ອງ. ເຂົ້າເຈົ້າບໍ່ພໍ່ນີ້? ເຂົ້າເຈົ້າ ຄຸນພໍ່ຫວ່ານເຂົ້າເຈົ້າ ພໍ່ບາງຫວ່ານເຂົ້າເຈົ້າ. ຫວ່ານເຂົ້າເຈົ້າກະຊິບໍ່ໄດ້ຂາຍອີກພີ່ນ້ອງເອີຍ ປັ່ນກັນກິນ. ຫວ່ານເຂົ້າເຈົ້າໃຫ້ຜູ້ເຖົ້າ ໃຫ້ແມ່ແກ້ວແມ່ແກ່ນເດ້ ຜູ້ເຖົ້າທີ່ກິນແຕ່ເຂົ້າເຈົ້າ. ພໍ່ທອນກະກິນແຕ່ເຂົ້າເຈົ້າ ເຮົາກະເລີຍຫວ່ານໄຮ່ຍາວໄຮ່ໜຶ່ງໄວ້. ແຕ່ກະມາລຸ້ນນຳກັນວ່າໄຮ່ດຽວນີ້ເຮົາຊິໄດ້ຈັກສອບພີ່ນ້ອງ. ຄັນໄດ້ສາມສອບກະຍັງໄຄເດ້. ຊິບໍ່ໄດ້ບໍ່? ໄດ້ສອງສອບກະໄດ້ ຜູ້ລະສອບໜຶ່ງ ຊິພໍກິນບໍ່? ຄັນໄດ້ຈັກສາມສອບສັກກະໄຄ. ໂອ້ຍ ແລ້ວຢູ່ດອກຈ້າ ໄຮ່ນ້ອຍ. ວັນນີ້ຕ້ອງເສັດ ມາແລງພັດໄປງານອີກ ຕ້ອງຟ້າວເຮັດຟ້າວເມືອ. ນາບໍ່ໄດ້ເຮັດນີ້ນະ ນາປະຫຼາຍປີແລ້ວພີ່ນ້ອງ ເປັນນາເຮື້ອ ມີແຕ່ຫຍ້າ ເບິ່ງກວ່າ ຊ້ຳຊິສີດຢາຂ້າຫຍ້າບໍ່ຈັກອັນນີ້. ປາດ ເປັນນາເຮື້ອເບິດເລີຍ ຜູ້ນາປູມີກະເປັນນາເຮື້ອ. ປູມີບໍ່ເຮັດນາເນາະປີນີ້. ຮອດນາໂຄກເປັນທີ່ລຽບຮ້ອຍ ມາຫວ່ານເຂົ້ານາໂຄກພີ່ນ້ອງ. ດຽວຊິລົງຄລິບໃຫ້ພີ່ໃຫ້ນ້ອງເບິ່ງ. ຝາກກົດໄລກົດແຊກົດຕິດຕາມເປັນກຳລັງແຮງໃຈນ້ອງສາລາເດີພີ່ນ້ອງເດີ ທຳຄລິບຕໍ່ໆໄປ. ບັນຍາກາດທົ່ງໄຮ່ທົ່ງນາກະຊິເປັນປະມານນີ້ແຫຼະພີ່ນ້ອງ ຮົ່ມເຢັນສະບາຍໃຈ.